ເສລີລາວ ກ້າວສູ່ລາວເສລີ ມີເອກະລາດຢູ່ໃນຈຸດສຸມ. ພະຍາອຸ່ນ ຊະນະນິກອນ ພາກທີ 16. ເນື້ອໃນໃຈຄວາມຈາກບົດສຳພາດຄັ້ງນີ້ ມີຂໍ້ຄວາມຈື່ຈຳ ແລະ ຈົດຈຳ ທີ່ເປັນມາ ແລະ ຄວາມຮັກຊາດຂອງທ່ານ ພະຍາອຸ່ນ ຊະນະນິກອນ ຫຼື ເຄືອຂັນໄຊ ນະວຽງຈັນ ຜູ້ນຳພາໃນການຕໍ່ສູ້ຄຽງບ່າຄຽງໄຫຼ່ກັບທະຫານສຳພັນທະມິດໂລກເສລີ ມາຢ່າງໜ້າພາກພູມໃຈ ແລະ ສູ້ຊົນ ຈົນກວ່າວ່າໄດ້ຮັບໄຊຊະນະສົງຄາມໂລກຄັ້ງທີສອງ. ທ່ານຈຶ່ງໄດ້ຝາກໄວ້ກັບລູກຫຼານເຍົາວະຊົນລາວລຸ້ນຫຼັງ ໄດ້ນຳໄປເປັນແບບຢ່າງ ແລະ ບົດຮຽນອັນແສນຫາໄດ້ຍາກ. ເພາະທ່ານຜູ້ທີ່ມີຈິດໃຈ ແລະ ນ້ຳໃຈອັນກ້າຫານ ຈົນໄດ້ຂະໜານນາມວ່າ ທ້າວອຸ່ນຕີນເຢັນ. ຄວາມຈິງແລ້ວ ທ່ານຄືເຄືອຂັນໄຊ ນະວຽງຈັນ ໃນອະດີດນັ້ນເອງ. ໃນສອງຫາສາມມື້ ຂ້າພະເຈົ້າໄດ້ຮັບຈົດໝາຍຕອບຈາກສາວຍິງຄົນຝຣັ່ງເສດ ໄປມອບໃຫ້ໝູ່ເພື່ອນສອງຄົນທີ່ມີຄວາມຮັກກັບສາວຄົນນັ້ນ ແລະ ຂ້າພະເຈົ້າໄດ້ອ່ານຈົດໝາຍກັບເຂົາເຈົ້າ. ຈົດໝາຍຕອບວ່າ ຂອບໃຈທີ່ເຈົ້າອົດທົນຮັກລາວ, ແຕ່ບອກວ່າເສຍໃຈທີ່ບໍ່ສາມາດສ້າງສິ່ງຄວາມຮັກຄືນໄດ້ ເພາະເຂົາເຈົ້າຍັງເປັນນັກຮຽນໜຸ່ມນ້ອຍ ແລະ ຍັງໜຸ່ມຫຼາຍ. ນອກຈາກນີ້ຍັງມີອຸປະສັກສຳຄັນອີກຫຼາຍຢ່າງ. ໜຶ່ງຄື ເຂົາເຈົ້າເປັນຄົນຝຣັ່ງເສດຊັ້ນປົກຄອງ. ເດັກນ້ອຍຊາຍນັກຮຽນສອງຄົນນີ້ກໍເປັນຄົນພື້ນເມືອງ, ໝາຍເຖິງເຈົ້າສຸພານຸວົງກັບເພື່ອນຄົນຫວຽດນາມສອງຄົນທີ່ມັກຜູ້ສາວຄົນຝຣັ່ງເສດຜູ້ດຽວກັນ ແລະ ບໍ່ມີທາງທີ່ຈະສ້າງອະນາຄົດຮ່ວມກັນໄດ້. ເນື້ອໃນຂອງທັງສອງຕົວອັກສອນແມ່ນຄືກັນທັງໝົດ, ໝາຍຄວາມວ່າ ຂຽນຫາເຈົ້າສຸພານຸວົງກໍເວົ້າຄືກັນ, ຂຽນຫາໝູ່ເພື່ອນນັກຮຽນດຽວກັນ ຄົນຫວຽດນາມນັ້ນກໍເວົ້າຄືກັນ. ເປັນສະບັບຄ້າຍໆຄືກັນກັບວ່າເປັນສະບັບດຽວກັນ. ເມື່ອເພື່ອນສອງຄົນໄດ້ຮັບຈົດໝາຍແລ້ວ ເຂົາເຈົ້າອົກຫັກ, ພາກັນອົກຫັກທັງສອງ ແລະ ຮູ້ສຶກວ່າສາວຝຣັ່ງເສດເຫັນຄົນພື້ນເມືອງຢູ່ໃນຖານະຕ່ຳສຸດ. ຄວາມຕັ້ງໃຈຂອງພວກເຂົາເພີ່ມຂຶ້ນ ແລະ ທັງສອງຄົນດັ່ງກ່າວສັນຍາກັບຕົນເອງວ່າ ເຂົາເຈົ້າຈະຮຽນເກັ່ງກວ່າຄົນຝຣັ່ງເສດ ເພື່ອສະແດງໃຫ້ເຫັນເຖິງຄວາມເປັນໄປໄດ້ຂອງຄົນພື້ນເມືອງ ທີ່ມີຄວາມສາມາດ ແລະ ມີຄວາມຊຳນິຊຳນານກວ່າຄົນຝຣັ່ງເສດ. ຈາກນັ້ນ ເພື່ອນສອງຄົນໄດ້ຮຽນຢ່າງໜ້າພາກພູມໃຈ ແລະ ພາກພຽນ ຈົນໄດ້ຄະແນນສູງສຸດໃນການສອບເສັງ. ຕໍ່ມາ ທ່ານ ຄວຽນ ກໍໄດ້ຂຶ້ນເປັນອາຈານສອນວິທະຍາໄລຝຣັ່ງເສດ ແລະ ເປັນວິທະຍາກອນ. ເຈົ້າສຸພານຸວົງກາຍເປັນຄົນທຳອິດທີ່ຈົບການສຶກສາຈາກມະຫາວິທະຍາໄລຊັ້ນສູງ ຈື່ໄວ້ວ່າ ນັບແຕ່ສຸພານຸວົງມາຮອດປັດຈຸບັນ ບໍ່ມີຄົນລາວຄົນໃດຈົບໂຮງຮຽນບ່ອນນີ້ນັ້ນແລ້ວ. ນອກຈາກນັ້ນ ເຈົ້າສຸພານຸວົງກໍຮັກສາວລາວຄົນໜຶ່ງ, ແຕ່ເມື່ອຮຽນຈົບແລ້ວ ລາວໄດ້ກັບມາລາວ ແລະ ແຕ່ງງານກັບຜູ້ອື່ນ. ນີ້ກໍເປັນເຫດເຮັດໃຫ້ລາວເຈັບປວດຫຼາຍ ຈົນລາວຮ້ອງໄຫ້ເມື່ອໄດ້ຍິນຂ່າວ. ຂ້າພະເຈົ້າເຊື່ອຢ່າງແທ້ຈິງວ່າ ເຫດການເຫຼົ່ານີ້ແມ່ນກ່ຽວພັນກັບເຈົ້າສຸພານຸວົງແຕ່ງດອງກັບຍິງຄົນຫວຽດນາມ. ນາງເປັນລູກສາວຂອງຜູ້ຮັກສາໂຮງແຮມແຫ່ງໜຶ່ງຢູ່ນະຄອນຍາຕຣາງ ໃນພາກໃຕ້ຫວຽດນາມ. ຂ້າພະເຈົ້າຍັງໄດ້ເຫັນນາງໃນເວລາທີ່ຂ້າພະເຈົ້າໄປຝຶກອົບຮົມໃນການຜະລິດວັກຊີນຢູ່ໃນສະຖາບັນພາສເຕີໃນເມືອງນັ້ນ. ນາງເປັນດາວທີ່ສົດໃສຂອງເມືອງນັ້ນ, ເປັນເຫດໃຫ້ເຈົ້າສຸພານຸວົງບໍ່ໄດ້ກັບຄືນມາຮັບໃຊ້ປະເທດລາວ, ແຕ່ໄດ້ຢູ່ຫວຽດນາມເປັນວິສະວະກອນໃຫ້ລັດຖະບານອິນໂດຈີນຂອງຝຣັ່ງເສດ. ເຖິງວ່າເຈົ້າຊາຍສຸພານຸວົງເປັນນັກຮຽນເກັ່ງ, ແຕ່ໂດຍພື້ນຖານແລ້ວ ທ່ານເປັນຄົນອ່ອນແອ. ລາວມັກຄຳຍ້ອງຍໍ ແລະ ໝູ່ຂອງລາວສາມາດຫຼອກລວງລາວເຮັດໃຫ້ເຮັດອັນໃດກໍໄດ້. ເຈົ້າຊາຍຄຳແພງ ແລະ ໝູ່ເພື່ອນຂອງລາວໄດ້ເລົ່າສູ່ຟັງວ່າ ຖ້າລາວກິນເຂົ້າຈີ່ແຫ້ງແທນເຂົ້າຈີ່ສົດ, ລາວຈະສະຫຼາດກວ່າ ແລະ ເຈົ້າສຸພານຸວົງກໍເຮັດຕາມທີ່ເພິ່ນເວົ້າໃນສະໄໝນັ້ນ. ໝາຍຄວາມວ່າໝູ່ເພື່ອນລາວມັກຍ້ອງໃຫ້ຂຶ້ນໃຈ, ໃຫ້ເຮັດແນວໃດກໍເຮັດຕາມເຂົາ. ມີທິດສະດີວ່າການກິນຊີ້ນສັດຈະເຮັດໃຫ້ອາຍຸສັ້ນກວ່າກິນຜັກ. ເຈົ້າສຸພານຸວົງກໍໄດ້ປະຕິບັດຕາມນີ້. ດັ່ງນັ້ນ, ເມື່ອມີຊີ້ນໃຫ້ກິນ, ທ່ານຈະເອົາຊີ້ນມາແລກປ່ຽນກັບຜັກຂອງຂ້າພະເຈົ້າ. ເຈົ້າສຸພານຸວົງຈະໄດ້ຮັບຜັກສອງຈານ ແລະ ຂ້າພະເຈົ້າເອົາຊີ້ນໃສ່ຈານ. ພວກເຮົາທັງສອງໄດ້ມີຄວາມສຸກ ແລະ ເປັນໝູ່ເພື່ອນຂອງພວກເຮົາ. ນອກນັ້ນ, ເຈົ້າສຸພານຸວົງເປັນນັກກິລາທີ່ກ້າຫານ. ພວກເຮົາໄດ້ຢູ່ຮ່ວມກັນໃນທີມບານເຕະ ລີເຊ ແອລເບີດ ຊາໂຣດ. ເຈົ້າສຸພານຸວົງເປັນຜູ້ຮັກສາປະຕູ. ເຈົ້າຄຳແພງຫຼິ້ນໃນໜ້າທີ່ປ້ອງກັນເຕັມຕົວ ແລະ ຂ້າພະເຈົ້າຫຼິ້ນໃນກອງກາງເຄິ່ງຫຼັງ. ເມື່ອບານຜ່ານເຈົ້າຊາຍຄຳແພງ ແລະ ຂ້າພະເຈົ້າເຂົ້າໃກ້ປະຕູ, ເຈົ້າສຸພານຸວົງຈະໂດດຫາບານພ້ອມໆກັນກັບຄູ່ຕໍ່ສູ້ໄດ້ເຕະ. ອາດຈະເຕະບານໃນເວລາດຽວກັນກັບຄູ່ຕໍ່ສູ້, ອາດຈະເຕະບານ ແລະ ເຈົ້າສຸພານຸວົງເຂົ້າປະຕູໄດ້, ແຕ່ເຈົ້າບໍ່ເຄີຍປ່ອຍລູກໄປເລີຍ. ເລື່ອງນີ້ເຮັດໃຫ້ເຈົ້າ ສຸພານຸວົງຄຽດ ໃຫ້ພວກເຮົາບໍ່ກິນເຂົ້າຢູ່ຮ່ວມໂຕະດຽວກັນກັບພວກເຮົາ ຫຼື ເວົ້າກັບເຮົາຫຼາຍມື້. ທ່ານ ອຸ່ນ ຊະນະນິກອນ ກ່າວໃນຄວາມຈື່ຈຳ ແລະ ຫົວສະອຶສະອື້ນ ຢູ່ຕໍ່ໜ້າພະຍານທັງສີ່ທ່ານ, ລວມທັງຂ້າພະເຈົ້າຜູ້ທີ່ສຳພາດປາກເປົ່າ. ທັງນີ້ກໍເພື່ອເປັນການພິສູດຄວາມຕັ້ງໃຈຂອງເຈົ້າຊາຍສຸພານຸວົງໃນທຸກເລື່ອງ. ນອກນັ້ນ, ເຈົ້າສຸພານຸວົງຍັງມີລັກສະນະຍິ່ງ ເມື່ອພວກເຮົາເປັນນັກຮຽນຢູ່ນຳກັນ. ສິ່ງທີ່ຄົນອື່ນເຮັດບໍ່ໄດ້, ລາວເຄີຍເຮັດສະເໝີ. ຕໍ່ມາ, ລາວມີຄວາມຈອງຫອງຕໍ່ໝູ່ເພື່ອນໃນເວລາຕໍ່ສູ້ເພື່ອເອກະລາດ. ທ່ານຍັງຈອງຫອງຕໍ່ເພື່ອນຄົນງານຂອງລາວ ແລະ ໂດຍສະເພາະແມ່ນຈອງຫອງຕໍ່ເມຍຂອງລາວ. ເມື່ອໃດທີ່ນາງບອກລາວວ່າລາວມີຄວາມສາມາດເຮັດບາງສິ່ງບາງຢ່າງ, ລາວຈະເຮັດມັນຢ່າງສຳເລັດຜົນ ເພື່ອສະແດງຄວາມເຂັ້ມແຂງຂອງລາວ. ຜູ້ອ່ານຂອງຂ້າພະເຈົ້າ ຄຸນລັກສະນະສ່ວນຕົວ ແລະ ລັກສະນະທີ່ຈອງຫອງຂອງເຈົ້າສຸພານຸວົງ ເປັນໄພອັນຕະລາຍໃຫຍ່ຫຼວງສຳລັບປະເທດເຮົາ. ຕອນນີ້ຂ້າພະເຈົ້າຈະກັບຄືນສູ່ປະສົບການຂອງຂ້າພະເຈົ້າກັບເຈົ້າສຸພານຸວົງທີ່ແຂວງສະຫວັນນະເຂດ. ເມື່ອເຈົ້າສຸພານຸວົງມາຮອດສະຫວັນນະເຂດ, ຂ້າພະເຈົ້າໄດ້ຈັດແຈງໃຫ້ທ່ານໄປພັກຢູ່ເຮືອນອະດີດຊາວຝຣັ່ງເສດ, ເຊິ່ງເປັນເຮືອນຫຼັງໃຫຍ່ທີ່ສຸດໃນເມືອງ. ສ່ວນຂ້າພະເຈົ້າເຄີຍພັກຢູ່ເຮືອນຄູສອນພາສາຝຣັ່ງເສດໃກ້ຄ້າຍທະຫານລາວ. ມື້ຕໍ່ມາ, ພູມີ ໜໍ່ສະຫວັນ ແລະ ຂ້າພະເຈົ້າໄປຂໍພົບເຈົ້າສຸພານຸວົງ, ແຕ່ທະຫານຫວຽດນາມທີ່ເພິ່ນໄດ້ແນະນຳເປັນທີ່ປຶກສາດ້ານທະຫານຂອງລາວ ບໍ່ຍອມໃຫ້ພວກຂ້າພະເຈົ້າເຂົ້າໄປພົບເພິ່ນ ແລະ ໄດ້ຊີ້ປືນສັ້ນໃສ່ໜ້າເອິກຂອງພວກເຮົາກັບທ່ານພູມີ ໜໍ່ສະຫວັນ. ຍ້ອນວ່າໃນເວລານັ້ນ ຜູ້ນຳຫວຽດນາມກຳລັງພົບປະກັບລາວ. ຕອນນັ້ນຂ້າພະເຈົ້າໄດ້ໃຫ້ທ່ານພູມີ ໜໍ່ສະຫວັນ ພາທະຫານຂອງພວກເຮົາໄປລ້ອມເຮືອນຂອງທ່ານ ເປັນເວລາຫຼາຍຊົ່ວໂມງ. ໃນທີ່ສຸດ ເຈົ້າສຸພານຸວົງກໍອອກມາເຊີນພວກຂ້າພະເຈົ້າເຂົ້າມາພົບເພິ່ນ. ເມື່ອພວກເຮົາເຂົ້າໄປ, ເຈົ້າສຸພານຸວົງໄດ້ສະເໜີການຈັດຕັ້ງແນວໂຮມປົດປ່ອຍຊາດລາວ. ຂ້າພະເຈົ້າກໍແປກໃຈຫຼາຍ ແລະ ຖາມວ່າ ແນວລາວປົດປ່ອຍຊາດຈະເຮັດຫຍັງ? ເພາະວ່າປະເທດລາວມີເອກະລາດແລ້ວ. ຂ້າພະເຈົ້າໄດ້ຮັບການອະທິບາຍວ່າ ການເປັນເອກະລາດຂອງລາວໃນເວລານີ້ເປັນພຽງສິ່ງທີ່ພວກເຮົາໄດ້ປະກາດ, ແຕ່ຝຣັ່ງເສດຍັງບໍ່ທັນຮັບປະກັນເອກະລາດຂອງລາວ. ດັ່ງນັ້ນ, ເມື່ອກອງທັບຝຣັ່ງເຂົ້າມາໂຈມຕີພວກເຮົາ ແລະ ພວກເຮົາບໍ່ສາມາດເອົາຊະນະພວກເຂົາໄດ້, ມັນຈຳເປັນຕ້ອງສືບຕໍ່ກິດຈະກຳປົດປ່ອຍຂອງພວກເຮົາ. ທ່ານພູມີ ໜໍ່ສະຫວັນ ແລະ ຂ້າພະເຈົ້າຕົກຕະລຶງ, ຕົກລົງ, ບໍ່ແມ່ນຕົກຕະລຶງ, ກໍຕົກລົງເຫັນດີ ແລະ ເຈົ້າສຸພານຸວົງໄດ້ແຕ່ງຕັ້ງຕົນເອງເປັນປະທານແນວຮ່ວມ ປົດປ່ອຍຊາດ ແລະ ຂ້າພະເຈົ້າເປັນຮອງປະທານ. ເຖິງແມ່ນວ່າຂ້າພະເຈົ້າບໍ່ເຊື່ອໃນຄວາມຈຳເປັນຂອງມັນ, ເພາະວ່າຂ້າພະເຈົ້າກໍເປັນຜູ້ທຳອິດທີ່ກໍ່ຕັ້ງຕໍ່ສູ້ຮ່ວມລົບຄຽງບ່າຄຽງໄຫຼ່ກັບທະຫານກອງກຳລັງສຳພັນທະມິດໂລກເສລີຢູ່ແລ້ວ. ອັນນີ້ໃຜກໍຮູ້ແຈ້ງວ່າເປັນຫຍັງເສລີລາວຈຶ່ງແຍກອອກຈາກລາວອິດສະຫຼະ, ເຊິ່ງແນວທາງບໍ່ກົງກັນ. ຍ້ອນຫຍັງ? ແນວລາວອິດສະຫຼະສະໜັບສະໜູນພວກຈັກກະພັດຍີ່ປຸ່ນ ກັບພວກໄທສະຫຍາມໃນປາງສົງຄາມໂລກຄັ້ງທີສອງ, ເຊິ່ງແມ່ນຂ້າພະເຈົ້າຄົນລາວຜູ້ໜຶ່ງທີ່ຕໍ່ສູ້ໃນນາມເປັນຜູ້ນຳກອງທັບເສລີລາວ, ກ້າວໃຫ້ມີລາວເສລີ, ມີເອກະລາດ, ມີກົດລັດຖະທຳມະນູນ ແລະ ເສລີພາບປະຊາທິປະໄຕອັນແທ້ຈິງ. ນີ້ແມ່ນຈຸດໝາຍປາຍທາງຂອງຂ້າພະເຈົ້າ. ທຸກຄົນ ປະຊາຊົນກໍຮູ້, ຊາວເສລີໄທ, ພວກອີສານ ແລະ ພວກໄຕລາວຊຽງຕຸງກໍຮັບຮູ້. ຕອນສະໄໝຂ້າພະເຈົ້າເປັນທະຫານມ້າທີ່ໄປຢ້ຽມຢາມເຂົາເຈົ້າ ແລະ ໃຫ້ການຕ້ອນຮັບຢ່າງມະຫາສານ. ເວົ້າຄືນມາ ເລົ່າຄືນມາໃນຄວາມຈື່ຈຳ, ເຈົ້າສຸພານຸວົງເດີນທາງເຖິງນະຄອນວຽງຈັນ. ຫຼັງຈາກນັ້ນ ເຈົ້າສຸພານຸວົງກໍຢາກໄປວຽງຈັນ. ຂ້າພະເຈົ້າກໍຈັດເຮືອໃຫ້ທ່ານ, ມີອາຫານຄົບຖ້ວນ, ແຕ່ຂ້າພະເຈົ້າບໍ່ໄດ້ໄປນຳ. ເມື່ອໄປຮອດວຽງຈັນ, ຂ້າພະເຈົ້າບໍ່ຮູ້ວ່າມີການເຈລະຈາແບບໃດ ຫຼື ຕົກລົງກັນແນວໃດ, ແຕ່ຕໍ່ມາຂ້າພະເຈົ້າກໍໄດ້ຮັບການປະກາດວ່າ ໄດ້ມີການປ່ຽນແປງ ແລະ ປ່ຽນແປງໃໝ່ໃນລັດຖະບານໃໝ່. ເຈົ້າສຸພານຸວົງໄດ້ຮັບຕຳແໜ່ງລັດຖະມົນຕີວ່າການກະຊວງການຕ່າງປະເທດ, ເຊິ່ງໃນເມື່ອກ່ອນແມ່ນດຳລົງຕຳແໜ່ງໂດຍພະຍາຄຳເມົາ ວິໄລ ຜູ້ເປັນນາຍົກລັດຖະມົນຕີ. ນອກນັ້ນ, ລັດຖະບານໄດ້ມອບຕຳແໜ່ງຜູ້ບັນຊາການສູງສຸດ. ໃນການປ່ຽນແປງທັງໝົດນີ້, ລັດຖະບານບໍ່ໄດ້ຂໍທັດສະນະຄວາມເຫັນຈາກຂ້າພະເຈົ້າ ແລະ ຈາກການອະນຸມັດຈາກລັດຖະສະພາເລີຍ. ແຕ່ໃນສະໄໝນັ້ນ, ລັດຖະບານບໍ່ໄດ້ມີການເລືອກຕັ້ງທົ່ວໄປຈາກປະຊາຊົນ ເພື່ອປະຊາຊົນອັນແທ້ຈິງ, ເພາະເປັນແນວທາງນະໂຍບາຍຂອງຊາດລາວເສລີ ແລະ ຂໍ້ສະເໜີທາງການເມືອງທີ່ແຕກຕ່າງຈາກກຸ່ມລາວອິດສະຫຼະໃນບາງກອກ. ໃນສິ່ງເຫຼົ່ານີ້ໄດ້ເກີດຂຶ້ນ ແລະ ການບໍ່ຮ່ວມມື ແລະ ການນຳພາຄຸ້ມຄອງຂອງລາວອິດສະຫຼະ. ຂ້າພະເຈົ້າຮູ້ວ່າອິດທິພົນຂອງຫວຽດນາມເໜືອ ແລະ ຈີນຢູ່ໃນລາວ ຢູ່ເບື້ອງຫຼັງຂອງລັດຖະບານລາວອິດສະຫຼະ ທີ່ໄດ້ຮັບເອກະລາດຈາກຈັກກະພັດຍີ່ປຸ່ນພຽງຊົ່ວຄາວເວລານັ້ນ. ຂ້າພະເຈົ້າໄດ້ຮູ້ຂ່າວຈາກນະຄອນຫຼວງວຽງຈັນວ່າ ໄດ້ມີການປະທະກັນຢ່າງໜັກໜ່ວງລະຫວ່າງເຈົ້າສຸພານຸວົງ ແລະ ທ່ານ ເສັງ ລັດຕະນະສະໄໝ ລັດຖະມົນຕີກະຊວງປ້ອງກັນປະເທດ ທີ່ສະໜາມບິນວັດໄຕ. ເກືອບຈະຍິງກັນຂຶ້ນ, ແຕ່ພວກເຂົາຖືກຫ້າມໂດຍພະຍາຄຳເມົາວິໄລ. ການປະທະກັນເກີດຂຶ້ນເມື່ອທ່ານ ສິງ ລັດຕະນະສະໄໝ ເປັນລັດຖະມົນຕີວ່າການກະຊວງປ້ອງກັນປະເທດ ກຳລັງຈະລະດົມກຳລັງທະຫານຈຳນວນໜຶ່ງໄປຍຶດເອົາແຂວງຊຽງຂວາງ ແລະ ເມືອງຊຳເໜືອ ຕາມຄຳສັ່ງຂອງລັດຖະບານ. ໃນຂະນະທີ່ທ່ານ ສິງ ລັດຕະນະສະໄໝ ກຳລັງກວດກາກອງທັບ, ເຈົ້າສຸພານຸວົງມາຮອດ. ລັດຖະມົນຕີກະຊວງປ້ອງກັນປະເທດ ສິງ ລັດຕະນະສະໄໝ ບໍ່ໄດ້ເອົາໃຈໃສ່ ແລະ ບໍ່ໃຫ້ຄຳນັບທ່ານສຸພານຸວົງ ແລ້ວຄົນຫວຽດນາມ ໝາຍຄວາມວ່າທີ່ປຶກສາຫວຽດນາມ ທີ່ເປັນທີ່ປຶກສາດ້ານການທະຫານຂອງເຈົ້າສຸພານຸວົງ ໄດ້ຊີ້ປືນໃສ່ທ່ານລັດຖະມົນຕີ ສິງ ລັດຕະນະສະໄໝ ແລະ ສັ່ງໃຫ້ຄຳນັບເຈົ້າສຸພານຸວົງ. ທ່ານ ສິງ ລັດຕະນະສະໄໝ ຕອບວ່າ ໂດຍສັ່ງໃຫ້ຄົນຂອງທ່ານຈັບເຈົ້າສຸພານຸວົງ ແລະ ທີ່ປຶກສາທະຫານຫວຽດນາມເໜືອ. ຖ້າພວກເຂົາຈັບພວກເຂົາໄດ້ ຄົງຈະມີການປະທະກັນດ້ວຍອາວຸດ. ແຕ່ໂຊກດີທີ່ພະຍາຄຳເມົາວິໄລ ນາຍົກລັດຖະມົນຕີ ໄດ້ຢຸດຫ້າມພວກເຂົາໄວ້ກ່ອນຈະເກີດຂຶ້ນ. ທັງສອງຝ່າຍໃຫ້ຂໍ້ໂຕ້ແຍ້ງເຊັ່ນ ເຈົ້າສຸພານຸວົງວ່າເປັນຜູ້ບັນຊາການສູງສຸດຂອງກອງທັບ ແລະ ຍັງເປັນເຈົ້າຊາຍ, ອ້າງອີງວ່າຕົນເອງເປັນເຈົ້າຊາຍ ເຊື້ອເຈົ້າຟ້າມະຫາກະສັດ ແລະ ທ່ານ ສິງ ລັດຕະນະສະໄໝ ເປັນລັດຖະມົນຕີວ່າການກະຊວງປ້ອງກັນປະເທດ ແລະ ເຈົ້າສຸພານຸວົງເປັນພຽງຜູ້ບັນຊາການທະຫານສູງສຸດ. ມັນກໍຈະຕ້ອງຢູ່ພາຍໃຕ້ບັນຊາຂອງທ່ານ ສິງ ລັດຕະນະສະໄໝ ຜູ້ເປັນເຈົ້າກະຊວງນັ້ນເອງ. ອັນນີ້ຄວາມໝາຍ ແລະ ຄວາມເຂົ້າໃຈຫຼາຍຄົນລະຫວ່າງຕຳແໜ່ງ ແລະ ໜ້າທີ່ຈັ່ງຊັ້ນ. ຈາກນັ້ນເຈົ້າສຸພານຸວົງ ແລະ ທີ່ປຶກສາໄດ້ໄປເຖິງທ່າແຂກ, ແຕ່ບໍ່ໄດ້ສືບຕໍ່ໄປແຂວງສະຫວັນນະເຂດ ເພາະມີຊາວຫວຽດນາມຢູ່ເມືອງທ່າແຂກຫຼາຍກວ່າ. ສ່ວນທ່ານ ສິງ ລັດຕະນະສະໄໝ ກໍໄດ້ນຳພາທະຫານໄປຍຶດເມືອງຊຽງຂວາງໄດ້ສຳເລັດ, ເຊິ່ງຜູ້ກ່ຽວໄດ້ຮັບບາດເຈັບທີ່ແຂນຂອງທ່ານ ສິງ ນັ້ນເອງ, ແຕ່ບໍ່ຮຸນແຮງ. ທ່ານໄດ້ສູນເສຍຄົນລາວໄປຫຼາຍຄົນໃນການຂັບໄລ່ຝຣັ່ງອອກຈາກແຂວງຊຽງຂວາງ. ພັນລະຍາຂອງເຈົ້າສຸພານຸວົງໄປແຂວງສະຫວັນນະເຂດ. ຢູ່ສະຫວັນນະເຂດ ພວກເຮົາໄດ້ຮ່ວມມືກັບຊາວຫວຽດນາມ ເພື່ອປຸກລະດົມພົນລະເມືອງ ແລະ ລະດົມທຶນດ້ວຍການສະແດງລະຄອນເລື່ອງຜູ້ເສຍສະຫຼະເພື່ອຊາດ. ນັກສະແດງແມ່ນຄົນລາວ ແລະ ຫວຽດນາມ ແລະ ໃນຕຳແໜ່ງຂອງຂ້າພະເຈົ້າເປັນໜ້າທີ່ລະດັບສູງສຸດຂອງເມືອງ. ຂ້າພະເຈົ້ານັ່ງເປັນປະທານຂອງການສະແດງເຫຼົ່ານີ້. ການສະແດງຄັ້ງໜຶ່ງໄດ້ດຳເນີນໄປເປັນເວລາດົນນານແລ້ວ, ແຕ່ເຈົ້າແຂວງພະຍາໂພທິລາດຍັງໄປບໍ່ເຖິງ. 2-3 ນາທີຕໍ່ມາ, ທ່ານໄດ້ມາຮອດ ແລະ ລາຍງານໃຫ້ຂ້າພະເຈົ້າຮູ້ວ່າ ໃນຕອນແລງຂອງວັນນັ້ນ ເຈົ້າສຸພານຸວົງ ພັນລະຍາຂອງທ່ານໄດ້ເດີນທາງມາຮອດ. ສະຫວັນນະເຂດດ້ວຍລົດຂອງທ່ານໃຫຍ່ ນາຍໃຫຍ່ຄົນຈີນ. ເຈົ້າແຂວງໄດ້ຕັ້ງສະຖານທີ່ ໄດ້ຈັດແຈງສະຖານທີ່ໃຫ້ເມຍຂອງເຈົ້າສຸພານຸວົງ. ທ່ານຜູ້ນີ້ຄືພັນລະຍາຂອງເຈົ້າສຸພານຸວົງພໍໃຈຢ່າງຍິ່ງ ແລະ ໄດ້ປ່ຽນເຄື່ອງນຸ່ງຂອງລາວ, ໄດ້ກິນອາຫານ ແລະ ພ້ອມທີ່ຈະໄປນອນ ເພາະມັນກໍເດິກແລ້ວ. ຫຼັງຈາກນັ້ນ ເຈົ້າແຂວງໄດ້ຮ້ອງຂໍໃຫ້ພັນລະຍາຂອງເຈົ້າສຸພານຸວົງໄປເບິ່ງການສະແດງບ່ອນທີ່ລັດຖະມົນຕີລໍຖ້າທ່ານ. ເມື່ອຮູ້ວ່າມີລັດຖະມົນຕີຢູ່ແຂວງສະຫວັນນະເຂດ, ພັນລະຍາຂອງເຈົ້າສຸພານຸວົງກໍເວົ້າວ່າ ຖ້າມີລັດຖະມົນຕີຢູ່ທີ່ນີ້ ຂ້າພະເຈົ້າຄວນຢູ່ເຮືອນຂອງລັດຖະມົນຕີ, ບໍ່ແມ່ນຢູ່ທີ່ບ້ານຂອງເຈົ້າແຂວງ. ນີ້ແມ່ນຄຳເວົ້າຂອງເມຍເຈົ້າສຸພານຸວົງ. ເຖິງວ່າເຈົ້າແຂວງໄດ້ອະທິບາຍວ່າ ທ່ານ ອຽງ ສຸນິກອນ ລັດຖະມົນຕີຢູ່ຄົນດຽວ, ເຖິງວ່າທ່ານ ອຸ່ນ ຊະນະນິກອນ ຜູ້ເປັນລັດຖະມົນຕີຢູ່ຄົນດຽວ, ບໍ່ມີເມຍຢູ່ນຳ, ບໍ່ມີພັນລະຍາຢູ່ນຳ ແລະ ມັນກໍບໍ່ເໝາະສົມທີ່ຈະຢູ່ກັບນາງຜູ້ເປັນພັນລະຍາຂອງເຈົ້າສຸພານຸວົງ ແລະ ສ່ວນພັນລະຍາຂອງເຈົ້າສຸພານຸວົງກໍຕອບວ່າ ອັນນີ້ບໍ່ເປັນບັນຫາຫຍັງ ແລະ ຄວນຢູ່ເຮືອນຂອງລັດຖະມົນຕີແທນເຈົ້າເມືອງເຈົ້າແຂວງ ແລະ ເອົາກະເປົາໄປບ່ອນຂ້າພະເຈົ້າທັນທີ. ເຖິງແມ່ນວ່າຂ້າພະເຈົ້າບໍ່ຢູ່ກໍຕາມ. ນີ້ທ່ານ ອຸ່ນ ຊະນະນິກອນ ໄດ້ກ່າວຄືນ. ພໍໄດ້ຍິນແນວນັ້ນ ທ່ານ ພູມີ ໜໍ່ສະຫວັນ ພ້ອມດ້ວຍຂ້າພະເຈົ້າກໍອອກຈາກງານສະແດງ ແລະ ໄປເຮືອນຂອງຂ້າພະເຈົ້າ. ເມື່ອພວກເຮົາໄປຮອດນັ້ນ, ພັນລະຍາຂອງເຈົ້າສຸພານຸວົງກໍນອນຫຼັບຢູ່. ນາງຕ້ອງເມື່ອຍຫຼາຍຈາກການເດີນທາງ. ສະຖານະການນີ້ເຮັດໃຫ້ຂ້າພະເຈົ້າຕ້ອງອະນຸຍາດໃຫ້ນອນຢູ່ໃນເຮືອນ. ຂ້າພະເຈົ້າໄດ້ພັກຢູ່ເຮືອນຂອງຄອບຄົວຂອງທ່ານ ບຸນມີ ນາກພູມິນ ເຊິ່ງປັດຈຸບັນເປັນຮອງເຈົ້າແຂວງຢູ່ສະຫວັນນະເຂດ. ເມຍຂອງເຈົ້າສຸພານຸວົງໄດ້ເອົາເຮືອນຂ້າພະເຈົ້າຢູ່ຫຼາຍມື້ ຈົນສາມາດຈັດເຮືອໄປສົ່ງໃຫ້ຜົວຢູ່ທີ່ເມືອງທ່າແຂກ. ຜົວຂອງທ່ານກໍຄືເຈົ້າສຸພານຸວົງນັ້ນເອງ. ຂ້າພະເຈົ້າໄດ້ເລົ່ານິທານເລື່ອງນີ້ມາເລົ່າສູ່ຟັງ ເພື່ອສະແດງຄວາມຮັກແພງຂອງເຈົ້າສຸພານຸວົງ ທີ່ມີຕຳແໜ່ງສູງ ແລະ ມີຄວາມສຳຄັນສຳລັບຄົນລາວ ແລະ ການຈັດຕັ້ງ. ເຫດຜົນ ແລະ ການດັດແປງແກ້ໄຂລັດຖະບານລາວອິດສະຫຼະ. ເມື່ອເຈົ້າສຸພານຸວົງໄປເຖິງວຽງຈັນ, ອາດຈະມີການປຶກສາຫາລືກັນລະຫວ່າງຜູ້ນຳຂອງແນວລາວອິດສະຫຼະຢູ່ນະຄອນຫຼວງວຽງຈັນ ເພື່ອແກ້ໄຂການນຳພາຂອງລັດຖະບານລາວອິດສະຫຼະ. ເຈົ້າສຸພານຸວົງໄດ້ຖືເອົາວຽກງານການຕ່າງປະເທດ ທີ່ພະຍາຄຳເມົາວິໄລເປັນນາຍົກລັດຖະມົນຕີ. ນອກຈາກນັ້ນ, ເຈົ້າສຸພານຸວົງຍັງໄດ້ຂຶ້ນເປັນເສນາທິການທະຫານສູງສຸດ ແທນຂ້າພະເຈົ້າທີ່ຂຶ້ນເປັນຮອງ. ເຖິງວ່າຂ້າພະເຈົ້າບໍ່ໄດ້ຢູ່ວຽງຈັນ, ແລະ ບໍ່ໄດ້ເຂົ້າຮ່ວມການປຶກສາຫາລືຂອງເຂົາເຈົ້າ. ແຕ່ຂ້າພະເຈົ້າຮັບຮູ້ໄດ້ວ່າ ການທີ່ເຈົ້າສຸພານຸວົງເຂົ້າມາປະເທດລາວໃນຄັ້ງນີ້ ເກີດຂຶ້ນຍ້ອນລັດຖະບານຫວຽດນາມເໜືອໄດ້ມອບໜ້າທີ່ໃຫ້ລາວສຳເລັດຫຼາຍຢ່າງ, ໝາຍຄວາມວ່າໃຫ້ເຈົ້າສຸພານຸວົງສຳເລັດຫຼາຍຢ່າງ, ເພາະວ່າໃນເວລານັ້ນ ຫວຽດມິນຂອງໂຮຈິມິນກຳລັງເຂົ້າຍຶດເອົາເມືອງຕ່າງໆໃນພາກເໜືອຂອງຫວຽດນາມ ແລະ ກຳລັງກະກຽມການຕໍ່ສູ້ລົບຢ່າງໜັກໜ່ວງກັບຝຣັ່ງເສດ. ຝຣັ່ງເສດເອງກໍກະຕຽມສົ່ງກອງທະຫານລົດຖັງທີ່ມີຊື່ສຽງຂອງນາຍພົນເລີແຣກໄປຍັງອິນໂດຈີນ ດ້ວຍຄວາມຫວັງທີ່ຈະຍຶດເອົາອິນໂດຈີນຂອງຝຣັ່ງເສດ ແລະ ເອົາຄືນມາພາຍໃຕ້ການປົກຄອງຂອງຝຣັ່ງ. ຈາກວຽງຈັນ, ເຈົ້າສຸພານຸວົງ ແລະ ຄອບຄົວໄປຕັ້ງຖິ່ນຖານຢູ່ທ່າແຂກ. ສ່ວນຂ້າພະເຈົ້າກໍຕັ້ງກອງບັນຊາການຢູ່ສະຫວັນນະເຂດ, ແຕ່ໄປມາເລື້ອຍໆ ລະຫວ່າງສະຫວັນນະເຂດ ແລະ ທ່າແຂກ. ບັນຫາສຳຄັນທີ່ສຸດທີ່ພວກເຮົາຕ້ອງແກ້ໄຂໃນເວລານັ້ນແມ່ນທະຫານຍີ່ປຸ່ນ ແລະ ຈີນ ໄດ້ເຄື່ອນຍ້າຍກຳລັງໄປເພື່ອປົດອາວຸດທະຫານພັນທະມິດທີ່ມີໜ້າທີ່ຊອກຫານັກໂທດສົງຄາມຂອງພັນທະມິດ ແລະ ສົບຂອງພວກທະຫານພັນທະມິດທີ່ໄດ້ຖືກສູນເສຍ ຫຼື ຕາຍໃນປະເທດຂອງພວກເຮົາ. ນອກຈາກນັ້ນ, ພວກເຮົາຕ້ອງຕໍ່ສູ້ກັບພວກຝຣັ່ງເສດຢູ່ທີ່ນອກເມືອງ, ຜູ້ທີ່ຍ້ອນວ່າພວກເຂົາໄດ້ຮັບອາວຸດ, ກະສຸນປືນ ແລະ ວັດຖຸປະສົງສົງຄາມອື່ນໆຈາກອັງກິດ ໄດ້ປິດລ້ອມພວກເຮົາ ແລະ ບັງຄັບພວກເຮົາເຂົ້າໄປໃນເຂດນ້ອຍໆ. ຫຼາຍຄັ້ງພວກເຮົາຕ້ອງສູ້ລົບກັບຝຣັ່ງຢ່າງນອງເລືອດ ເຊັ່ນ ຢູ່ບ້ານມ່ວງສຸກ ແລະ ເມືອງຍົມມະລາດ ໃນເຂດທ່າແຂກ ແລະ ບ້ານນາເຊັງ, ບ້ານນາລາວ ແລະ ໂພນດູ່ ແຂວງສະຫວັນນະເຂດ. ໃນຈຸດນີ້ ຂ້າພະເຈົ້າຂໍອະທິບາຍກ່ຽວກັບບັ້ນລົບທີ່ເມືອງມ່ວງສວດ, ບ້ານນາເຊັງ ແລະ ບ້ານນາລາວ, ເຊິ່ງຂ້າພະເຈົ້າເປັນຜູ້ບັນຊາການສ່ວນໜຶ່ງໃນຍົມມະລາດ. ເຈົ້າສຸພານຸວົງເປັນຜູ້ບັນຊາກອງທະຫານຫວຽດນາມ ແລະ ການສູ້ລົບຢູ່ພູດູ່ແມ່ນຂຶ້ນກັບທ່ານພູມີ ໜໍ່ສະຫວັນ. ໃນການຕໍ່ສູ້ລົບຄັ້ງນີ້, ຄັ້ງສຸດທ້າຍນີ້, ທັງສອງຝ່າຍໄດ້ຮັບຄວາມເສຍຫາຍຢ່າງໃຫຍ່ຫຼວງ. ທ່ານ ອຸ ວໍລະວົງ ໄດ້ຮັບບາດເຈັບ ແລະ ເຈັບຫົວເຂົ່າມາເຖິງທຸກມື້ນີ້ ເພາະການສູ້ລົບຂອງພູດູ່. ຊີວິດເຮົາຢູ່ສະຫວັນນະເຂດ, ຂ້າພະເຈົ້າຂໍອະທິບາຍຕະຫຼອດເວລາທີ່ພວກເຮົາອາໄສຢູ່ໃນສະຫວັນນະເຂດ. ພວກເຮົາໄດ້ນຳພາຊີວິດທີ່ລຽບງ່າຍ, ບໍ່ມີໃຜຮັບເງິນເດືອນ, ແມ່ນແຕ່ທະຫານ. ຂ້າພະເຈົ້າໄດ້ກ່າວໄປແລ້ວວ່າກຸ່ມຂອງຂ້າພະເຈົ້າ ແລະ ຂ້າພະເຈົ້າໄດ້ປ່ຽນແຂວງສະຫວັນນະເຂດເປັນຄ້າຍທະຫານຂະໜາດໃຫຍ່ທີ່ຊາວເມືອງ ແລະ ພວກຂ້າພະເຈົ້າໄດ້ຕົກລົງຢູ່ຮ່ວມກັນຕາມລະບຽບວິໄນທາງທະຫານ. ພາຍຫຼັງສຳເລັດການຝຶກຊ້ອມຕາມເປົ້າໝາຍ, ພວກເຮົາໄດ້ມີການຟ້ອນລຳວົງມ່ວນຊື່ນສະເໝີ. ໃນເວລານັ້ນ, ທະຫານຝຣັ່ງເສດເລີ່ມຕິດຕໍ່ສື່ສານກັບທະຫານຈີນ ເພື່ອຈະເອົາຝຣັ່ງຄືນມາປົກຄອງປະເທດລາວ. ດ້ວຍເຫດນີ້, ຄົນຈີນຈຶ່ງເຮັດທຸກສິ່ງທຸກຢ່າງທີ່ເຮັດໄດ້ ເພື່ອບໍ່ໃຫ້ພວກເຮົາລົບກວນຊາວຝຣັ່ງເສດ. ເຖິງຢ່າງໃດກໍຕາມ, ເພື່ອນພີ່ນ້ອງທີ່ຮ່ວມຊາດປະຊາຊົນລາວທຸກທົ່ວໜ້າ, ພວກເຮົາສາມາດຫຼີກເວັ້ນການເຝົ້າລະວັງຂອງຈີນ ແລະ ຕໍ່ສູ້ກັບຝຣັ່ງເສດ. ແມ້ແຕ່ແກ້ງກອກເປັນກອງບັນຊາການຂອງຝຣັ່ງ, ພວກເຮົາກໍໂຈມຕີມັນດ້ວຍລະເບີດລູກດຽວ. ແກ້ງກອກແຕກ. ຄວາມຈິງແລ້ວ ແມ່ນທະຫານຈີນຢູ່ໃນການສື່ສານກັບຝຣັ່ງ, ຮ່ວມມືກັບຝຣັ່ງທີ່ຕໍ່ສູ້ກັບພວກເຮົາ, ໂດຍແມ່ນຄົນລາວເລືອດລາວ ເພື່ອປ້ອງກັນປົກປ້ອງປະເທດຊາດຂອງເຂົາເຈົ້າ. ໃນຕອນທຳອິດ, ຂ້າພະເຈົ້າຄິດວ່າເປັນພຽງຄົນຈີນໃນແຂວງສະຫວັນນະເຂດ, ແຕ່ເຫດການຕໍ່ມາໄດ້ສະແດງໃຫ້ເຫັນວ່າ ການຕິດຕໍ່ສື່ສານນີ້ໄດ້ເກີດຂຶ້ນໃນທຸກຫົນທຸກແຫ່ງ, ໂດຍສະເພາະໃນນະຄອນຫຼວງວຽງຈັນ ທີ່ຊາວຈີນ, ຄົນຈີນໄດ້ນຳເອົາທະຫານຝຣັ່ງເສດຈາກນອກເມືອງມາສູ້ລົບຕົບຕີກັບພວກເຮົາ, ຂັບໄລ່ພວກເຮົາອອກຈາກນະຄອນວຽງຈັນ. ຕໍ່ມາ, ຂ້າພະເຈົ້າໄດ້ຮູ້ວ່າ ລັດຖະບານຝຣັ່ງເສດໄດ້ສົ່ງຜູ້ແທນໄປເຈລະຈາກັບຈອມພົນຊຽງໄຄເຊັກ ແລະ ເຂົາເຈົ້າໄດ້ຕົກລົງກັນວ່າ ຝຣັ່ງເສດສາມາດກັບຄືນໄປປົກຄອງອິນໂດຈີນໄດ້ຄືເກົ່າ ໂດຍບໍ່ມີການຕໍ່ຕ້ານໃດໆຈາກກອງທັບຈີນ, ຍ້ອນຄວາມເຫັນດີເຫັນຊອບຈາກຄົນຈີນ ຢາກໃຫ້ຝຣັ່ງເສດມາປົກຄອງລາວ ແລະ ບໍ່ແມ່ນແຕ່ຝ່າຍຫວຽດນາມເທົ່ານັ້ນ. ແນວໃດກໍດີ, ໃນຄວາມຈິງແລ້ວ, ຄົນຈີນອາດຈະມີເຫດຜົນທີ່ຈະປ່ອຍໃຫ້ຝຣັ່ງເສດກັບຄືນ, ເພາະວ່າຈີນມີພຽງແຕ່ມີວຽກງານປົດອາວຸດຍີ່ປຸ່ນ ແລະ ວ່າໃຜຈະປົກຄອງອິນໂດຈີນນັ້ນ ແມ່ນບັນຫາລະຫວ່າງຝຣັ່ງ ແລະ ພວກເຮົາເອງ. ເຂົາວ່າທ່ານ ອຸ່ນ ຊະນະນິກອນ ໄດ້ກ່າວໃນຄວາມຈື່ຈຳ. ากส่องดู อยากพบสาย ທີ່ມີໃຈຈະຮັກແທ້ຈິງ ບໍ່ລວງລອຍຍິງໃຫ້ຕຣົງ ຈະສົ່ງໃຈຮັກໃຫ້ສາຍ ຝາກໃຈໝັ້ນໝາຍ ຢູ່ຄູ່ກັນ ບໍ່ເກງກົວຜິດຫວັງເສຍໃຈ ສຸກໃນລິດໄທສົມປອງ. ໃນຄວາມຈື່ຈຳ ແລະ ຈົດຈຳທີ່ຂ້າພະເຈົ້າເລົ່າມານີ້ ແມ່ນໃຫ້ລູກຫຼານ ລູກລາວຫຼານລາວ ທີ່ມີເຊື້ອຊາດລາວ ທີ່ຮັກພື້ນແຜ່ນດິນ ຈົ່ງນຳໄປເປັນບົດຮຽນ ເປັນປະຫວັດສາດໃນການເປັນມາຂອງລາວ ໃນການຕໍ່ສູ້ຂອງຄົນລາວທີ່ມີຈິດໃຈຮັກຊາດແທ້ໆ ບໍ່ແມ່ນຄວາມຄິດ ແລະ ເສກສັນປັ້ນແຕ່ງ ຫຼື ໂຄສະນາຊວນເຊື່ອໂດຍບໍ່ມີຄວາມຈິງ. ອັນນີ້ຂ້າພະເຈົ້າຂໍເລົ່າຄືນໃຫ້ຕໍ່ໜ້າສີ່ທ່ານພະຍາທີ່ນັ່ງຢູ່ນຳລູກຫຼານ ນຳທ່ານຜູ້ຖາມມາທີ່ຢາກຮູ້ ເພາະທັງສີ່ພະຍານີ້ກໍເປັນພະນັກງານຂ້າລາຊະການຂອງການປົກຄອງສະໄໝຝຣັ່ງເສດປົກຄອງ, ແຕ່ຂ້າພະເຈົ້າຜູ້ໜຶ່ງທີ່ທາງຝຣັ່ງໄດ້ໝາຍຫົວວ່າ ຂ້າພະເຈົ້ານີ້ໄປຂາຍໃຫ້ສະຫຍາມ, ຂາຍຊາດໃຫ້ສະຫຍາມ, ແຕ່ແທງຄວາມຈິງແລ້ວ ແມ່ນເພື່ອວ່າຕໍ່ສູ້ລະຫວ່າງເສລີໄທກັບເສລີລາວ. ເສລີໄທສ່ວນຫຼາຍແມ່ນຄົນທາງອີສານ ແລະ ຄົນທາງໃຕ້ຊຽງຕຸງ. ມັນເປັນສ່ວນໜຶ່ງທີ່ເຊື້ອຊາດຂອງພວກເຮົາບໍ່ໄດ້ແບ່ງແຍກມາຕັ້ງແຕ່ສະໄໝບູຮານນະການ. ວັດທະນະທຳ, ພາສາ ແລະ ຂະໜົບທຳນຽມ, ອາຫານການກິນ ແລະ ການນຸ່ງຖື ມັນກໍແມ່ນເຊື້ອຊາດໄຕລາວເຮົານັ້ນເອງ. ຂໍໃຫ້ລູກຫຼານຈົດຈຳ ແລະ ຈື່ຈຳ, ມີລູກໃຫ້ບອກລູກ, ມີຫຼານໃຫ້ບອກຫຼານ, ມີເຫຼນໃຫ້ສອນເຫຼນ, ໃຫ້ຮູ້ຈັກວ່າເຮົາແມ່ນໃຜ, ມາແຕ່ໃສ. ຈັ່ງຊັ້ນ ຂ້າພະເຈົ້າຈຶ່ງໄດ້ຂໍກ່າວຄຳທີ່ວ່າ ເວົ້າຄວາມຈິງ ມັນເປັນສິ່ງທີ່ບໍ່ຕາຍ, ໃຫ້ກາຍເປັນຄວາມສຳເລັດໃນການຕໍ່ສູ້ຂອງພວກເຮົາ. ເ